ຕາແບບນີ້ສ່ວນຫຼາຍກໍຄືຕ້ອງໄດ້ກວດເນາະ, ແຕ່ວ່າເຫັນອາການພວງແບບນີ້ຄົງຈະບໍ່ແມ່ນຫຍັງລະ, ຕ້ອງເປັນແບັດເຕີຣີແນ່ນອນ. ນີ້ກໍເປັນ iPhone 14 ໄດ້ຮັບມາຈາກຕ່າງແຂວງເນາະ, ພໍແຕ່ມາຮອດເຮົາກໍມາໄຂເຄື່ອງມັນເລີຍ. ຖືວ່າຍັງດີຢູ່ທີ່ບໍ່ພວງຫຍັງຫຼາຍ, ແຕ່ການພວງແບບນີ້ກໍຝາຫຼັງແຕກໄປແລ້ວໜຶ່ງ. ຕອນນີ້ກໍຕ້ອງໄດ້ໄຂຝາຫຼັງອອກມາເນາະ, ເພາະວ່າໄດ້ທຳການປ່ຽນແບັດເຕີຣີ ແລະ ປ່ຽນທັງຕົວຝາຫຼັງພ້ອມ. ໃນການເລືອກຝາຫຼັງຄັ້ງນີ້ກໍເປັນຝາຫຼັງແທ້ຄືເກົ່າເນາະ. ສຳລັບ iPhone 14 ແລ້ວ ຈະບໍ່ຈຳເປັນທີ່ຕ້ອງໃຊ້ຄວາມຮ້ອນ ຫຼືວ່າເລເຊີ, ພຽງແຄ່ເອົາຕົວສາຍແພ flex cable ອອກມາໄປປ່ຽນໃສ່ຖ່າຍໃໝ່ກັບຕົວໃໝ່. ຕອນນີ້ກໍທຳຄວາມສະອາດໃຫ້ມັນແລ້ວຮຽບຮ້ອຍກ່ອນເນາະ, ກ່ອນທີ່ເຮົາຈະເອົາແບັດເຕີຣີເກົ່າອອກ ແລ້ວກໍເຊັດເສດຝຸ່ນເສດແກ້ວອອກເບິດທຸກຢ່າງເລີຍ. ຫຼັງຈາກນັ້ນເຮົາກໍຈະນຳສາຍແພ flex cable ມາໃສ່ຕົວເປັນຝາຫຼັງໃໝ່ເນາະ. ໄປຊະມານີ້ເອົາແບັດເຕີຣີເກົ່າອອກແລ້ວຮຽບຮ້ອຍເນາະ. ຕອນນີ້ກໍໄວເກີນ ໃສສະອາດກ້ຽງ ແລ້ວກໍແມ່ນວ່າຕິດຊີວແທ້ເຂົ້າໄປຄືເກົ່າເນາະ, ເພາະວ່າເຮົາຈະທຳການອັດ. ຕໍ່ມາແບັດເຕີຣີກໍມາຮອດລະ iPhone 14 ຂອງ Dizzy ບໍ່ພໍເທົ່າໃດມາໃສ່ flex cable ແລ້ວຕອນນີ້. ແລະ ນີ້ກໍຄືຕົວຝາຫຼັງແທ້ຂອງເຮົາເນາະ ເປັນສີມ່ວງຄືເກົ່າເດີ. ແລ້ວກໍມາກອກແບັດເຕີຣີໃສ່. ຫຼັງຈາກນັ້ນເຄື່ອງຂອງເຮົາກໍຈະໄດ້ຕົວແບັດເຕີຣີໃໝ່ທີ່ພ້ອມກັບຮັບປະກັນຕັ້ງວ່າ 1 ປີ. ກອກອຸປະກອນເຂົ້າຄືນ, ຫຼັງຈາກນັ້ນເຮົາກໍອັດຝາພ້ອມທີ່ຈະອັດຊີວ. ໃຊ້ເຄື່ອງອັດດ້ວຍຄວາມຮ້ອນກໍປະມານຢູ່ທີ່ 70 ອົງສາ. ກວດເທສເບິ່ງເຄື່ອງກ່ອນທີ່ຈະສົ່ງງານ ກໍຄືກ້ອງໜ້າກ້ອງຫຼັງຂອງລູກຄ້າໃຊ້ງານໄດ້ຄົບເບິດປົກກະຕິ, ສາກເຂົ້າໄດ້ປົກກະຕິ ພ້ອມແຟລດກໍໄດ້ປົກກະຕິ. ຈັ່ງໃດສວຍງາມລຽບນຽນບໍ່ ກັບຝາຫຼັງໃໝ່ທີ່ເປັນຝາຫຼັງເດີມ ຝາຫຼັງແທ້ຈາກໂຮງງານເລີຍ. ຝາກໄວ້ເນາະ ສຳລັບລູກຄ້າທ່ານໃດທີ່ເປັນຢູ່ຄືກັນ ກໍສາມາດຕິດຕໍ່ເຮົາໄດ້. ກໍມາກວດອຸປະກອນຊິ້ນສ່ວນແບັດເຕີຣີທີ່ເຮົາປ່ຽນໄປເນາະ. ລູກຄ້າທ່ານໃດທີ່ຢາກຈະສົນໃຈ ຫຼື ປຶກສາຫຍັງກໍສອບຖາມໄດ້ເລີຍເດີ ຮ້ານເອກໂມບາຍ.